ສະບາຍດີເນາະ, ມື້ນີ້ຈະມາແກ້ເລກກ່ຽວກັບຜົນບວກຂອງອັນດັບເນາະ, ຈະມາແກ້ກ່ຽວກັບອັນດັບເນາະ. ຕົວທີໜຶ່ງນີ້ເຮົາຈະໄປນີ້ ເຮົາຕ້ອງເອົາໄປ ເຂົ້າໄປຕົວທີໜຶ່ງເນາະ, ວ່າຜົນບວກຂອງຈຳນວນຄີ ມີສູດເນາະ, ຕົວທີໜຶ່ງຄື ໜຶ່ງບວກສາມ ຕົວນີ້ຈະເປັນຈຳນວນຄີເນາະ, ໜຶ່ງ ສາມ ບວກຫ້າ ບວກເຈັດເນາະ, ບວກເກົ້າ ບວກຕໍ່ໆໄປ ບວກໃຫ້ສອງເອັນລົບໜຶ່ງ ຕົວນີ້ເທົ່າກັບ ຕົວນີ້ເປັນບວກຂອງເຄເທົ່າໜຶ່ງ ເທິງເອັນເນາະ ຂອງເຄ ຂອງສອງເຄລົບໜຶ່ງ ເທົ່າກັບເອັນກຳລັງສອງ. ຕົວທີສອງ ທີສອງຄື ໜຶ່ງບວກສອງ ບວກສາມ ບວກສີ່ ບວກຫ້າ ບວກຕໍ່ໆໄປເນາະ ຈົນຮອດເອັນ ຕົວນີ້ເທົ່າກັບຜົນບວກຂອງເຄເທົ່າກັບໜຶ່ງ ເທິງເອັນຂອງເຄເທົ່າກັບເອັນຄູນໃຫ້ເອັນບວກໜຶ່ງສ່ວນໃຫ້ສອງ. ອັນນີ້ຄືສູດທີສອງ. ນີ້ໂຕເຂົ້າໄປສູດທີສາມ ຄືໜຶ່ງກຳລັງສອງບວກໃຫ້ສອງກຳລັງສອງບວກສາມກຳລັງສອງບວກສີ່ກຳລັງສອງບວກຕໍ່ໆໄປເນາະ ຈົນຮອດເອັນກຳລັງສອງ ນີ້ເທົ່າກັບຜົນບວກຂອງເຄເທົ່າໜຶ່ງ ເທິງເອັນຂອງເຄກຳລັງສອງເທົ່າກັບເອັນຄູນໃຫ້ເອັນບວກໜຶ່ງຄູນໃຫ້ສອງເອັນລົບໜຶ່ງ ມາສ່ວນທັງໝົດ ມາສ່ວນໃຫ້ຫົກ. ໂຕສູດທີສີ່ ໜຶ່ງກຳລັງສາມບວກສອງກຳລັງສາມບວກສາມກຳລັງສາມບວກສີ່ກຳລັງສາມ ບວກຕໍ່ໆໄປຈົນຮອດເອັນກຳລັງສາມ ເທົ່າຜົນບວກຂອງເຄເທົ່າໜຶ່ງ ເທິງເອັນເນາະ ຂອງເຄກຳລັງສາມ ເທົ່າກັບເອັນຄູນໃຫ້ເອັນບວກໜຶ່ງ ມາສ່ວນໃຫ້ສອງທັງໝົດກຳລັງສອງ ທັງໝົດກຳລັງສອງເນາະ. ຕົວນີ້ຄືສູດເນາະ ເຮົາຈະພິສູດວ່າຂໍ້ທີໜຶ່ງເນາະ, ເຮົາພິສູດຂໍ້ທີໜຶ່ງວ່າ ໜຶ່ງບວກສາມບວກຫ້າບວກເຈັດບວກເກົ້າບວກຕໍ່ໆໄປຈົນຮອດສອງເອັນບວກໜຶ່ງ ມັນເທົ່າກັບເອັນກຳລັງສອງຫຼືບໍ່ເນາະ. ຈາກຕົວທີໜຶ່ງເນາະ ວ່າເຮົາມາພິສູດເນາະ. ພິສູດຕົວທີໜຶ່ງ ຈະໄດ້ ໜຶ່ງບວກສາມບວກຫ້າບວກເຈັດບວກເກົ້າບວກຕໍ່ໆໄປຈົນຮອດ ບວກສອງເອັນບວກສອງເອັນລົບໜຶ່ງ ເທົ່າກັບເອັນກຳລັງສອງ. ເຮົາຈະຖືວ່າເອໜຶ່ງນີ້ເປັນພົດທີໜຶ່ງເນາະ, ສາມເປັນພົດທີສອງ ແລ້ວຕໍ່ໆໄປຈົນຮອດພົດທີເອັນເນາະ, ຄືວ່າເອັນ ພົດທີເອັນຄືເອເອັນເນາະ ເທົ່າກັບເອເອັນລົບໜຶ່ງ. ນີ້ເຮົາຈະພິສູດເນາະ ຈາກພົດທີເອັນເນາະ ສອງເອັນລົບໜຶ່ງ ເຊິ່ງວ່າໃນນີ້ທຸກໆຄ່າຂອງເຄນີ້ນອນໃນຈຳນວນທຳມະຊາດເນາະ, ເຊິ່ງວ່າຈຳນວນທຳມະຊາດນີ້ເທົ່າກັບໜຶ່ງ ສອງ ສາມ ຈົນເທົ່າຈົນຮອດເອັນເນາະ, ເອັນເທົ່າກັບເຄ. ເຮົາຢາກພິສູດວ່າຕົວນີ້ມັນເທົ່າກັນຫຼືວ່າເທົ່າແທ້ບໍ່ເນາະ, ໜຶ່ງບວກສອງ ໜຶ່ງບວກສາມບວກຫ້າບວກເຈັດບວກຕໍ່ໆໄປຈົນຮອດເອັນກຳລັງສອງເນາະ. ທີນີ້ເຮົາຈະໃຊ້ວິທີແບບຂຶ້ນຂັ້ນ, ຈະມາໃຊ້ແບບວິທີຂຶ້ນຂັ້ນມາພິສູດ. ເຮົາຈະສອງເອັນລົບໜຶ່ງນະ ຈະໄດ້ສອງເຄລົບໜຶ່ງ ເທົ່າກັບສອງເຄລົບໜຶ່ງເນາະ. ເຮົາຈະເຮັດແນວໃດເພື່ອໃຫ້ຕົວນີ້ຕົກເປັນເອກະຜົນເນາະ ຫຼືວ່າເທົ່າກັບສູດ ເຮົາບວກໃຫ້ເຄກຳລັງສອງ ລົບໃຫ້ເຄກຳລັງສອງ ບວກເຂົ້າລົບອອກ. ຕົວນີ້ເຮົາຈະໄດ້ເຄກຳລັງສອງລົບໃຫ້ເຄກຳລັງສອງເນາະ ບວກໃຫ້ສອງເຄລົບໜຶ່ງ ມັນຈະໄດ້ເຄກຳລັງສອງນີ້ ເອົາເຄື່ອງໝາຍລົບນີ້ ເປັນສ່ວນຄູນຈະໄດ້ k ລົບໃຫ້ 2k ບວກ 1 ເທົ່າກັບ k ກຳລັງສອງ ມາລົບໃຫ້ ຕົວນີ້ຕົບ a ກັບຄູນຄົນຈື່ເນາະ a ລົບ b ທັງໝົດກຳລັງສອງ ມັນຈະໄດ້ a ກຳລັງສອງລົບໃຫ້ 2ab ຄູນ b ບວກ b ກຳລັງສອງ ມັນຈະໄດ້ k ລົບໃຫ້ 1 ທັງໝົດກຳລັງສອງ ມັນມາເປັນສົມຜົນ ນີ້ວ່າມາເປັນສົມຜົນໄມ້ເດົາໄວ້ເນາະ. ແລ້ວບັດນີ້ເຮົາຈະພິສູດວ່າເທົ່າກັນບໍ່ ເມື່ອເຮົາເອົາ k ເທົ່າ 1 ເນາະ ຕົວນີ້ເປັນ 2k ລົບ 1 ເມື່ອ k ເທົ່າ 1 ມັນຈະໄດ້ ເອົາ 1 ມາແທນໃສ່ບ່ອນ k ເນາະ ສະແດງວ່າ 2 ລົບ 1 ເຫຼືອ 1 ເທົ່າກັບ ເອົາ 1 ມາແທນໃສ່ນີ້ ສະແດງວ່າໄດ້ 1 ກຳລັງສອງ ລົບໃຫ້ k ເທົ່າ k ຂອງບ່ອນນີ້ມີ k ນະ ເອົາ 1 ມາແທນໃສ່ໄດ້ 1 ລົບ 1 ໝົດກຳລັງສອງເນາະ ສະແດງວ່າເທົ່າກັບ 1 ກຳລັງສອງ ມາລົບໃຫ້ 1 ລົບ 1 ໝົດໄປ ຍັງເຫຼືອ 0 ກຳລັງສອງ ສະແດງວ່າເທົ່າກັບ 1 ເມື່ອ k ເທົ່າ 1 ແລ້ວຈະໄດ້ເທົ່າກັບ 1. ເມື່ອ k ເທົ່າ 2 ເມື່ອເອົາ 2 ມາແທນໃສ່ k ນີ້ 2 2 4 ລົບ 1 ເປັນ 3 ເທົ່າກັບ 2 ກຳລັງສອງ ມາລົບໃຫ້ 2 ລົບ 1 ທັງກຳລັງສອງ ເທົ່າກັບ 2 2 4 ລົບ 2 ລົບ 1 ຍັງເຫຼືອ 1 ແຕ່ວ່າລົບ 1 ກຳລັງສອງ ສະແດງວ່າເທົ່າ 3 4 ລົບ 1 ເທົ່າກັບ 3. ຕົວນີ້ປະນີ້ໄວ້ ຕົວນີ້ປະນີ້ໄວ້ ຕົວນີ້ແມ່ນລົບ 0 ປະນີ້ໄວ້ ຫຼືວ່າຈະຂຽນຕົວນີ້ເປັນ 2 ກຳລັງສອງເນາະ ຕົວນີ້ເປັນ 2 ກຳລັງສອງໄວ້ ຕົວນີ້ເປັນ 2 ກຳລັງສອງໄວ້ ແລ້ວເມື່ອ k ເທົ່າກັບ 3 3 2 6 ລົບ 1 ເປັນ 5 ນະ ເທົ່າກັບ 3 ກຳລັງສອງ ມາລົບໃຫ້ 3 ລົບ 1 ຍັງເຫຼືອ 2 ກຳລັງສອງ ເທົ່າກັບ 3 ກຳລັງສອງ ລົບໃຫ້ 2 ກຳລັງສອງ. ເມື່ອ k ເທົ່າ 4 ເນາະ ຈົນວ່າ k ນີ້ເທົ່າກັບ n ເຮົາຈະໄດ້ 2n ລົບ 1 ມາເທົ່າກັບ ມາເອົາ n ມາແທນໃສ່ບ່ອນມີ k ນະ n ກຳລັງສອງ ລົບໃຫ້ n ລົບ 1 ທັງໝົດກຳລັງສອງເນາະ. ມາເຮົາຂັ້ນຕອນນີ້ ເຮົາເອົາ ເມື່ອ k ເທົ່າ 1 ນີ້ເນາະ ຕົວນີ້ຈະເປັນ ມາເປັນສົມຜົນເນາະ ເອົາບວກກັນ ເອົາມາບວກກັນເນາະ ມາບວກກັນຈະໄດ້ ບວກພາກຕໍ່ພາກເນາະ ສະແດງວ່າຕົວນີ້ຈະໝົດໄປ 1 ກັບ 1 ນີ້ໝົດໄປ 2 ລົບ 2 ນີ້ຈະໝົດໄປ ລົບ 3 ນີ້ຈະໝົດໄປເນາະ ຈະຂັດກັນ ຂັດກັນມາ ຕົວນີ້ກໍໝົດໄປ ເມື່ອເຮົາແທນຕົວນີ້ເນາະ ຈະໝົດໄປນະ ສະແດງວ່າຕົວນີ້ເຮົາບວກພາກຕໍ່ພາກໄດ້ ບວກພາກຕໍ່ພາກຈະໄດ້ 1 ໄດ້ 1 ບວກ 3 ບວກ 5 ບວກ 7 ບວກ 9 ບວກຕໍ່ໄປເນາະ ຈົນຮອດ ບວກ 2n ລົບ 1 ນີ້ເທົ່າກັບ n ແມ່ນບໍ່? ເທົ່າກັບ n ກຳລັງສອງ ສະແດງວ່າຖືກຕ້ອງເນາະ ນີ້. ແລະ ຕິດຕາມເບິ່ງ ເຮົາຈະໄປພິສູດຕໍ່ຂໍ້ທີ 2 ເນາະ. ມາເບິ່ງວິທີກັນວ່າເປັນຈັ່ງໃດ.